ໄປລູກ. ໄປໂຮງຮຽນແລ້ວ. ໝານ້ອຍສອງໂຕໄປໂຮງຮຽນແລ້ວ. ແມ່ນ ກອງທັບໄທກັບອາເມລິກາເປັນພັນທະມິດກັນມານານຫັ້ນແມ່ນ. ຊິແມ່ນຍຸກໃດສະໄໝໃດ ລັດຖະບານໃດກະຢ່າ ພັກໃດກະຕາມມາກຳອຳນາດ ເຂົາກະມີການຜູກພັນໄວ້ນັ້ນແຫຼະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Bienvenue à toutes et à tous. Welcome to everyone. ຍິນດີຕ້ອນຮັບທຸກທ່ານ. ຂໍເຂົ້າເພງຊາດກ່ອນເດີ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. ໄດ້ກໍບໍ່ຫຼາຍ ໄດ້ໜ້ອຍ ເພາະວ່າເຂົ້າໄປຢູ່ນຳຝຣັ່ງ ຢູ່ໃນໂຮງຮຽນຫຼາຍໂພດເນາະ. ຂໍເຂົ້າເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າໂປເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈຫຼາຍໆເນາະ. ປະເດັນໃນມື້ນີ້ກໍວ່າວ່າ ປະເດັນກ່ຽວກັບລາວສາກ່ອນ ເພາະຢູເຄຣນເຮົາກໍເວົ້າມາຫຼາຍມື້ແລ້ວ ເວົ້າມາຫຼາຍວັນແລ້ວວ່າຊັ້ນໄປ. ມື້ນີ້ຈະມາເວົ້າເລື່ອງລາວ ມໍລະດົກບາບ ແລະ ເນລະຄຸນຈາກແກວໄກສອນ ປະໄວ້ໃຫ້ຄົນລຸ້ນຫຼັງ ຄົນລາວລຸ້ນຫຼັງແມ່ນຫຍັງ? ໂທດ ເອົາເບິ່ງດູ ຜູ້ໃດຕອບໄດ້ ມໍລະດົກບາບທີ່ແກວໄກສອນສ້າງໄວ້ ມີຫຍັງແດ່? ອັນສຳຄັນທີ່ສຸດນະ ທີ່ມັນຕິດກັນຢູ່ຄູ່ມື້ນີ້ນະ ຄຳຕອບກໍຄືບ່ອນວ່າ ມໍລະດົກບາບຫັ້ນນັ້ນ ແມ່ນວັນທີ 18 juillet 1977 18 July 1977 ເນາະ ວັນທີ 18 ເດືອນ 7 1977 ບັກແກວໄກສອນ ຫົວຂອດ ກ່ອນມັນຕາຍ ກ່ອນມັນດັບຊີວາມ້ວຍ ມັນໄດ້ເຊັນສັນຍາຕາບາບໄວ້ໃຫ້ຄົນລາວ ໃຫ້ຄົນລາວຕ້ອງປະຕິບັດຕາມ ເຖິງມັນຕາຍແລ້ວກໍຕາມ. ພວກທີ່ເກີດໃໝ່ໃຫຍ່ລຸນ ກໍຫຼົງເອງ ຫຼົງຕົວເອງວ່າເປັນແກວ ວ່າເປັນເຊື້ອແກວແນວແກວ ເຊັນສັນຍາຕໍ່ທຸກໆ 10 ປີ. ດັ່ງນັ້ນ ມັນບໍ່ແຕກຕ່າງຫຍັງກັນກັບເປັນໝາພານຂອງແກວ ເປັນຜູ້ບອກໄດ້ໃຊ້ພັງ. ເຫັນບໍ່ພີ່ນ້ອງ? ຕາບາບອັນນີ້ ຄົນລາວຖ້າບໍ່ປົດອອກ ຖ້າຄົນລາວທຸກຄົນບໍ່ເຂົ້າໃຈ ບໍ່ມີທາງມັນຈະປ່ຽນໄດ້. ດັ່ງນັ້ນຕ້ອງແມ່ນຄົນລາວທຸກຄົນພາຍໃນປະຕິເສດ ບໍ່ເອົາມິດຕະພາບແກວນີ້ນະ ບໍ່ຕ້ອງການ ບໍ່ຢາກໄດ້ ບໍ່ປາດຖະໜາ. ຜົນປະໂຫຍດຂອງແກວຢູ່ໃສ? ເຮົາຈັດການມັນ. ໃນເມື່ອແກວມັນຕໍ່ສູ້ກັບຝຣັ່ງເສດໄດ້ທຸກຮູບແບບ ເຮົາກໍຕໍ່ສູ້ກັບແກວໄດ້ທຸກຮູບແບບ. ແກ ຈົ້າເຮັດແບບໃດ ເຮົາກໍເຮັດແບບນັ້ນ. ໜາມປັກໜາມບົງ ໜາມປັກໜາມຍອກ ເຈົ້າເຮັດທຸກຢ່າງກັບຝຣັ່ງເສດ ທີ່ຝຣັ່ງເສດມາຄອບຄອງອິນໂດຈີນນັ້ນ. ມັນຈູດເລົ້າເຜົາເຮືອນ ຈູດລົດຈູດລາງ ຈູດປຶດ ມັນລັດຍິງ ມັນລັດຂ້າ ລັດທຳລາຍ ເຮັດສົງຄາມ ເຮັດກັບຝຣັ່ງ. ນີ້ ມັນຢາກໄດ້ເອກະລາດ. ແລະ ບັດເຮົາເດ ມັນເປັນຫຍັງບໍ່ເຫັນເອກະລາດຜູ້ອື່ນສຳຄັນ? ບັກແກ້ວຫົວຂອດນີ້ນະ ບັກໝາສີ່ແມ່ມັນ ບັກໂຮຈິມິນ ບັກໜວດແບ້ນັ້ນ ຕີນຢຽບໜ້າມັນຫັ້ນ ພີ່ນ້ອງ. ແລະ ພວກແກ້ວຄູ່ມື້ນີ້ເດ ເປັນຫຍັງມັນຈັ່ງບໍ່ຮູ້ສຶກ? ມັນຄິດວ່າຄົນລາວນີ້ຢາກເປັນຢູ່ໃຕ້ລະບອບ ຢູ່ໃຕ້ຝາຕີນມັນບໍ? ພວກເຈົ້າທຸກ ພວກເຈົ້າຍາກຄູ່ມື້ນີ້ ເກີດບັນຫາທົ່ວບ້ານທົ່ວເມືອງຄູ່ມື້ນີ້ ອຶດຢາກໝາກແຄນທຸກມື້ນີ້ ທັງໆທີ່ປະເທດຕົວເອງເປັນປະເທດທີ່ອຸດົມສົມບູນ ປະເທດຕົວເອງມີຜືນດິນກວ້າງໃຫຍ່ໄພສານ ມີບ່ອນຢູ່ບ່ອນເຊົາໃຫ້ທຸກຄົນ ລູກຫຼານເກີດຂຶ້ນມາ. ບັນພະບຸລຸດໄດ້ສ້າງໄວ້ໃຫ້ພວກເຈົ້າ ໂຊກດີແລ້ວ ແຕ່ພວກເຈົ້າບໍ່ຮູ້ຈັກປົກປ້ອງ ພວກເຈົ້າບໍ່ຮູ້ຈັກບຸນຄຸນ ພວກເຈົ້າເມົາແຕ່ເລື່ອງອື່ນ. ໃນເມື່ອພວກເຈົ້າຮູ້ຈັກວ່າລູກແກ້ວຫຼານແກ້ວເຂົ້າໄປນັ່ງໃນສະພາ ພວກເຈົ້າຊິຮັກສາມັນໄວ້ເຮັດຫຍັງ? ພວກເຈົ້າຄືເປັນຄົນເກັ່ງແທ້ຊັ້ນ? ບັດລາວກັບລາວຄືຕີກັນ ຄືຂ້າກັນ ຄືທຳລາຍກັນ ລາວກັບລາວຫັ້ນນະ ຄືດ່າກັນເກັ່ງແທ້ ລາວກັບລາວຫັ້ນນະ. ຄັນຜູ້ໃດອ້າປາກຂຶ້ນ ເພິ່ນກໍວ່າໝາພານ, ອ້າປາກຂຶ້ນ ເພິ່ນກໍວ່າເຫົ່າ. ເພິ່ນເວົ້າວ່າເຫົ່າ. ນີ້ພີ່ນ້ອງ ໃຫ້ຄິດເບິ່ງ, ໃຫ້ພວກເຈົ້າຄິດເບິ່ງ. ມັນມີທ້າວອັນໜຶ່ງ ຊື່ເພິ່ນວ່າທ້າວດວງປີ ແກ້ວວົງສາ. ຄັນຜູ້ໃດມາອອກຂ່າວເລື່ອງໄຟໄໝ້, ຄັນຜູ້ໃດມາເວົ້າເລື່ອງລົດດັບເພີງ, ຄັນຜູ້ໃດມາເວົ້າເລື່ອງທາງບໍ່ດີ, ຄັນຜູ້ໃດມາເວົ້າເລື່ອງລັດຖະບານເຮັດບໍ່ເບິ່ງປະຊາຊົນ, ເພິ່ນເວົ້າວ່າເຂົາມາເຫົ່າ. ທ້າວດວງປີ ແກ້ວວົງສານີ້ ມັນເປັນໝາພານເດ້ພີ່ນ້ອງ, ໝາພານໂຕສະກາດ, ອາຍຸປະມານ 45 ຫາ 50 ຫຼື 50 ກວ່າ ປະມານນັ້ນ. ບໍ່ຈັກຊີດຈັກແດນອີ່ຫຍັງ, ບໍ່ຈັກວ່າໂຕເປັນໃຜ, ໂຕເປັນໝາຮັບໃຊ້ເຂົາຫຼືບໍ່, ບໍ່ຈັກ. ພຽງແຕ່ວ່າກູໄດ້ມີລົດຂີ່, ກູໄດ້ມີຕຳແໜ່ງ, ກູໄດ້ມີອຳນາດ, ຕາກູບອດ, ຕາກູມົວ, ກູບໍ່ເຫັນໃຜເບິດ. ຜູ້ໃດມາເວົ້າໃຫ້ລະບອບເພິ່ນນັ້ນນະ, ໂອ້ຍ ເພິ່ນຊິຕາຍ, ເພິ່ນຮ້ອນຮົນອົນທະການ, ເພິ່ນດີ້ນເພິ່ນຮົນ. ໄດ້ໃສ່ສູດລຽນແຖວ, ແລ່ນລົມດົມຮອຍແກວແລ້ວເພິ່ນດີໃຈ. ບ້ານເມືອງຊິທຸກຊິຍາກ, ບ້ານເມືອງຊິຖືກທຳລາຍບໍ່ສົນ. ນັ້ນຝາກຄວາມໄປເຖິງມຶງເດີ, ບັກດວງປີ ແກ້ວວົງສາ, ບັກຊາດໝາ, ບັກຕາບອດ, ບັກຫູໜວກ. ບັກເພັດປາກາຍນະ ມັນບໍ່ໄດ້, ມັນໝາບໍ່ແດກແລ້ວອັນນະ, ບໍ່ຕ້ອງເວົ້າມັນ. ສະແຕກເຫຼົ້າທຸກມື້, ບໍ່ມີຫຍັງດອກ. ໃນຫົວມັນບໍ່ມີຫຍັງ, ມີແຕ່ຂີ້ກະເດືອນ. ມັນບໍ່ມີຫຍັງ. ໝາສອງສາມໂຕນັ້ນເຮົາປ່ອຍ, ເຮົາບໍ່ສົນ. ເອົາໂຕທີ່ມັນຢູ່ໃນອຳນາດພີ້. ພວກທີ່ມັນກຳລັງບ້າຢູ່ນີ້ ທີ່ເຂົາແຕ່ງຕັ້ງມັນໃນກຳອຳນາດນີ້ນະ, ເອົາໃຫ້ມັນນ້ຳຕາເຊັດຫົວເຂົ່າເບິ່ງຈັກບາດ. ບູຮານເຂົາວ່າ ຄັນບໍ່ເຫັນໂລງສົບບໍ່ຫຼັ່ງນ້ຳຕາ. ພວກນີ້ນະ ມັນບໍ່ທັນຮູ້ເຈັບດອກ, ເພາະມັນກຳລັງສະໜຸກກັບອຳນາດ, ມັນກຳລັງເມົາກັບອຳນາດ, ມັນໄດ້ສະແຕກແດກຫ່າ, ມັນໄດ້ກິນໄດ້ຢາກ, ມັນໄດ້ກອບໂກຍ. ມັນອວດອົງທະນົງໂຕມັນ. ສະບາຍດີແຈັກສັນ, ສະບາຍດີປະຢູນ, ສະບາຍດີຕົ້ນເນາະ, ສະບາຍດີພົນ, ສະບາຍດີທຸກທ່ານ. ນີ້ແຫຼະພີ່ນ້ອງ, ຄົນລາວຕ້ອງສຳຄັນ. ເຮັດແນວໃດຊິທຳລາຍມໍລະດົກບາບອັນນີ້? ຕ້ອງຈັດການກັບຄົນທີ່ມັນສະໜັບສະໜູນມໍລະດົກບາບ. ບັກໃດກະຢ່າ ຂ້າພະເຈົ້າວ່າມັນຫຼີກລ່ຽງບໍ່ໄດ້ແລ້ວ. ສະບາຍດີແຄຕີ. ໜາມປັກໜາມບົງ ຕັບໃດຕັບມາ ຕັບໄປກະຕັບຄືນ. ເອົາມັນຈັ່ງຊັ້ນ ພວກຊາດໝານີ້ນະ ເສຍເຊື້ອເສຍແນວຄວາມເປັນລາວເບິດ. ເກີດມາເປັນຄົນ ແຕ່ວ່າຈິດໃຈຊາມ ຈິດໃຈໝາ ບໍ່ເຫັນການລຸກລານປະເທດຕົວເອງ ບໍ່ເຫັນການທຳລາຍຊາດ ບໍ່ເຫັນການກອບໂກຍໂກງກິນ ບໍ່ເຫັນຄວາມຊົ່ວຄວາມເລວ ໜ້າມືດຕາມົວ ບ້າອຳນາດ. ເຂົາຕິດຊັ້ນຕິດຫຼືບໃຫ້ຍົກຍໍປໍປັ້ນ ມັນກະພູມໃຈ ພູມໃຈ. ສະໄໝກ່ອນມັນກ່າວຫານັ້ນນີ້ວ່າຜູ້ນັ້ນຈັກກະພັດ ຜູ້ນີ້ຈັກກະພັດ ຜູ້ນັ້ນຄົນດີ ຜູ້ນີ້ຄົນບໍ່ດີ. ດຽວນີ້ຄົນບໍ່ດີເຕັມບ້ານເຕັມເມືອງ ຕາແຕກມັນບໍ່ມື່ນບໍ? ຖາມມຶງແດ່ບັກດວງປີ ຕາແຕກມຶງມື່ນບໍ? ມຶງຫຼືບໍ່ໄດ້ມື່ນ? ມຶງເຫັນຢູ່ບໍຄວາມຊົ່ວຄວາມເລວຂອງພວກມຶງນັ້ນ? ເຫັນຢູ່ບໍ ຫຼືບໍ່ເຫັນ? ເຂົາເວົ້າຕັ້ງແຕ່ເລື່ອງໄຟໄໝ້ ເຂົາເວົ້າລົດດັບເພີງ ເຂົາເວົ້າລັດຖະບານບໍ່ມີຄຸນນະພາບ. ມັນດີ້ນ ມັນຊິຕາຍ ມັນອອກມາຕອບໂຕ້ ມັນວ່າໄດ້ພວກໝາມາເຫົ່າ ມັນວ່າ. ມັນວ່າມາເຫົ່າ ຄົນມາເວົ້າມັນວ່າເຫົ່າ ຄົນສະແຕກບ້ານສະແຕກເມືອງມັນວ່າທຳດີ. ເຈັກແກວທຳລາຍບ້ານເມືອງ ຕັດໄມ້ ຕັດປ່າ ຂຸດບໍ່ແຮ່ຂອງລາວໄປຟຣີໆ ເປັນຫຼາຍປີ ເປັນ 50 ປີມາແລ້ວ. ມັນວ່າເປັນການດີຂອງມັນ. ສົມຄວນເປັນລາວບໍ່ ຄົນແບບນີ້ນະ? ສົມຄວນບໍ່ ຕາບອດແບບນີ້ນະ? ຄົນລາວໃນປະເທດເຮັດຫຍັງຢູ່? ກິນຢາບ້າ ເມົາເຫຼົ້າເມົາສຸລາ ເບື່ອເມົາສັງຄົມ. ສັງຄົມເສລີບີແຕກກວ່າຢູ່ໃນຕ່າງປະເທດ. ໃນຕ່າງປະເທດນີ້ ເຂົາບໍ່ໄດ້ເປັນແບບນີ້. ກິນເຫຼົ້າກິນຢາເຂົາກໍມີສິດ, ເຂົາບໍ່ໄດ້ເຮຮາປາຕີ້ແບບນີ້. ເຂົາມີເວລົມມີເວລາ, ເຂົາມີລະບຽບວິໄນ. ອັນນີ້ປະໂທ ຄັນວ່າຜູ້ຍິງກໍເຕັ້ນເດ້ງຫຍັງໃດບໍ່ຄັກ ແບອອກມາໃສ່. ສັງຄົມອີ່ຫຍັງ? ເຂົາຮ້ອງສັງຄົມເປື່ອຍເຍືອຍ, ສັງຄົມເລວຊາມ, ສັງຄົມຕ່ຳຊາມ. ມາຈາກໃສ? ມາຈາກແບບຂອງລັດຖະບານໂຈນນີ້ແຫຼະ. ເຫັນບໍ່ລະ? ມາຈາກພວກໂຈນອັນນີ້. ແມ່ນພວກມັນໄດ້ນຳພາ, ແມ່ນພວກມັນໄດ້ເອົາລັດທິອຸບາດນີ້ເຂົ້າມາ ເຮັດໃຫ້ປະຊາຊົນປາກບໍ່ໄດ້ໄອບໍ່ດັງ. ສະໜຸກສະໜານແລ້ວບໍ່? ເມົາແຕ່ກິນ ເມົາແຕ່ຫຼິ້ນ. ມັນບໍ່ເຫັນດອກ, ມັນຕາບອດຫູໜວກເບິດ. ບ້ານເມືອງໜ້າທີ່ຈະຈະເລີນ, ຊັບໃນດິນ ສິນໃນນ້ຳ, ບໍ່ແຮ່ປ່າໄມ້ ຖືກຕ່າງຊາດປຸ້ນໄປເບິດ. ມັນໄປເຮັດການປະຕິວັດເພື່ອຫຍັງ? ມັນອອກປ່າ, ມັນວ່າມັນຊິປົກປ້ອງປ່າໄມ້, ມັນວ່າມັນຊິປົກປ້ອງປະຊາຊົນ. ມັນໃຫ້ຄຳໝັ້ນສັນຍາ, ມັນກິນນ້ຳສາບານວັດອົງຕື້. ສາທຸ, ຂໍໃຫ້ນ້ຳສາບານວັດອົງຕື້ຈັດການພວກທີ່ຢູ່ໃນອຳນາດນີ້ ໃຫ້ມັນດັບວາຍຈິບຫາຍຈົນໝົດ, ໃຫ້ມັນພົບຕັ້ງແຕ່ອຸປະສັກ, ຢ່າໃຫ້ມັນຂຶ້ນ, ຢ່າໃຫ້ມັນເກີນ, ໃຫ້ມັນຕົກທຸກໄດ້ຍາກ, ໃຫ້ມັນຕົກລະກຳລຳບາກ, ໃຫ້ມັນຕົກໝໍ້ນະລົກທັງເປັນພວກນີ້ນະ. ເຮົາບໍ່ສົນໃຈເລື່ອງອື່ນ, ເຮົາສົນໃຈເລື່ອງເອກະລາດ, ເຮົາສົນໃຈເລື່ອງປະຊາຊົນ. ທຸກວັນນີ້ນະ ຕ້ອງຕັ້ງໃຈໃສ່, ຕ້ອງມໍລະສຸມໃສ່ຢ່າງດຽວ, ຈັດການພວກແກວນີ້ ໃຫ້ມັນລະຫົນຂຶ້ນ, ໃຫ້ມັນຢູ່ບໍ່ໄດ້, ໃຫ້ມັນເກີດຄວາມວຸ່ນວາຍຂຶ້ນ. ແມ່ນພວກແກວນີ້. ບາງຄົນ